ປະກັນແລ້ວ. ປະແລ້ວບໍ່? ໂດຍ ລາວເວົ້າສຳເລັດຂາດແລ້ວ. ເວົ້າກັນຕອນໃດລະ? ຄືນນີ້ລາວມາເວົ້າ. ກິນລົງອີ່ຫຍັງຮຽບຮ້ອຍ. ໂດຍ. ເວົ້າມື້ຄືນນີ້ເລີຍ. ໂດຍ. ສົດໆຮ້ອນເລີຍ. ໂດຍ. ເພິ່ນເອົານາຍບ້ານເຖົ້າແກ່ຫຍັງມາເວົ້າກັນຊີ້ບໍ່? ໂດຍ ເບື້ອງເມຍອ້າຍຂ້ອຍກະມີເຖົ້າແກ່ໃນໂຮມ ແຕ່ເບື້ອງຂ້ອຍກະມີເຖົ້າແກ່ໃນໂຮມນາຍບ້ານ. ມາເວົ້າກັນມື້ຄືນນີ້ເລີຍ. ໂດຍ ມາເວົ້າໃນເຮືອນເຂົາ. ໂດຍ ເອົາ ສາເຫດນັ້ນ ນີ້ລຸງຂໍຢາກຖາມ ສາເຫດເພິ່ນເປັນຫຍັງລະ ຄືເພິ່ນຄືຜິດກັນ? ສາເຫດແບບເລື່ອງລົດນີ້. ເລື່ອງລົດ? ໂດຍ ແບບລົດເຂົາ ແລ້ວກະລົດມູນພໍ່ມູນແມ່. ໂດຍ. ວ່າເມຍເຂົາຫັ້ນບໍ່ໃຫ້ອ້າຍ ບໍ່ໃຫ້ນ້ອງຢືມໄປ. ແບບຄືຊຸມເຈົ້າຊິຢືມຊິຫຍັງນີ້ບໍ່? ໂດຍ ເວລາເປັນໄຂ້ເຈັບໄຂ້ຫຍັງໄປນັ້ນໄປນີ້ບໍ່ໃຫ້. ອໍ ຄືແບບວ່າລົດນະເປັນມູນພໍ່ມູນແມ່ຂອງເຈົ້າບໍ່? ໂດຍ. ເປັນມູນພໍ່ມູນແມ່ຂອງຊຸມເຈົ້າເນາະ. ໂດຍ. ແຕ່ເວລານັ້ນນະ ຄືພໍ່ແມ່ເຈົ້ານະໃຫ້ລາວໃຊ້ເນາະ. ໃຫ້ລາວໃຊ້ ໂດຍ. ໃຫ້ລາວໃຊ້ແລ້ວບັດນີ້ແຫຼະ ເວລາຄືສົມມຸດວ່າ ນ້ອງຮັງລາວເຈັບເປັນອີກລຸ້ນ ເຈົ້າຢາກຢືມລົດນີ້. ໂດຍ. ເມຍລາວນະບໍ່ໃຫ້ຢືມ. ໂດຍ. ແລ້ວອ້າຍເຈົ້າລາວກໍເລີຍບໍ່ພໍໃຈ. ໂດຍ. ບໍ່ພໍໃຈກໍເລີຍແບບຜິດຖຽງກັນມາ. ໂດຍ ແບບບໍ່ພໍໃຈ ແບບລົດມູນພໍ່ມູນແມ່ ອ້າຍນ້ອງເຂົາຢືມມັນບໍ່ໃຫ້. ອ້າຍເຈົ້າກໍເລີຍວ່າບໍ່ພໍໃຈ. ໂດຍ. ເປັນຫຍັງເຈົ້າຄືບໍ່ມີນ້ຳໃຈໃຫ້ພີ່ໃຫ້ນ້ອງຢືມ. ໂດຍ. ຮ້າຍກັນແລ້ວກໍເລີຍເມືອ. ໂດຍ ເມືອແລ້ວເຂົາວ່າ ເປັນຈັ່ງໃດບໍ່ໄດ້ ນັ່ງປອບໃຈນ້ອງເພິ່ນຫຍັງລະບັດທີນີ້? ນ້ອງເພິ່ນແຫຼະ ເຮັດໄດ້ຊະ ໄປເບິ່ງທີ່ທາງຕອນທີສາມກະ ໂດຍ. ຜິດຫວັງອີກແລ້ວ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ໂດຍ ມັນເປັນຍ້ອນຫຍັງຄືວ່າຜິດຫວັງບໍ່ລະ? ຜິດຫວັງແລ້ວ ນ້ອງມາແພງ. ເພິ່ນຢາກຂາຍເທົ່າໃດກໍ? 50. 50 ພັນ? 50 ລ້ານ. ປ້າ ເຄີຍໄດ້ຍິນແຕ່ນຳເພງ 50 ລ້ານປະຫານໃຈ. ເຈີແລ້ວ ມາເຈີທີ່ດິນໄປແທບບໍ່ເປັນ ມາທີ່ນີ້ພີ່ນ້ອງເອີຍ. ທີ່ດິນຄືບໍ່ໄດ້ງາມປານໃດ ເພິ່ນຄືກ້າຢາກຂາຍຮອດ 50 ລ້ານພຸ້ນບໍ່ລະ? ໂດຍ. ໄປຖົມນີ້ກໍແມ່ນງ່າຍຮະ ຖ້າເບິ່ງໃນຄລິບ. ມັນກໍບໍ່ແມ່ນແບ່ງໃຫ້ແລ້ວ ມັນແມ່ນແບ່ງໃຫ້ລູກໃຫ້ຫຼານ ແບ່ງໃຫ້ລູກໃຫ້ນຸ່ງແຫຼະແບບນັ້ນ. ມັນກໍ ອັນນັ້ນກໍບັງຄັບຊື້ຂາຍ ຕ້ອງໃຊ້ຄຳແບບນັ້ນເດ້. ໂດຍ ເອົາ ມັນດິນບໍ່ໄດ້ງາມ ກໍບໍ່ໄດ້ກວ້າງປານໃດກໍ ບໍ່ ຄັນດິນຕິດທາງຍັງຄິດໄປອີກແບບໜຶ່ງນະ. ໂດຍ. ອັນນີ້ມັນກໍບໍ່ໄດ້ຕິດທາງເນາະ. ບໍ່ ມັນແພງໂພດ 50 ລ້ານເກີນໄປ. ແພງ ແລ້ວລຸງໄປເບິ່ງເມື່ອວານນີ້ ສຳລັບຕົວລຸງເອງ ລຸງກໍບໍ່ໄດ້ມັກ. ເວົ້າຈາກໃຈເລີຍນະ. ໂດຍ. ເພາະວ່າໜຶ່ງມານະ ຄືມັນຄ້ອຍແຮງແລ້ວ ເຮົາຕ້ອງປັບ ຖົມງ່າຍ ໆ ປັບຢ່າງດຽວກໍບໍ່ພໍອີກ ຕ້ອງສັ່ງດິນມາຖົມອີກ. ຄັນວ່າຄົນບໍ່ມີເງິນແບບວ່າ ອັນນີ້ອີ່ຫຼີລໍນະ ແມ່ນເພິ່ນປຸກແບບຄ້ອຍ ເພິ່ນກໍປຸກຕາມຄ້ອຍເນາະລະເນາະ. ໂດຍ. ແຕ່ວ່າຄືເຮົາບັດ ຄັນຊິເຮັດໃຫ້ນ້ອງຢູ່ອີ່ຫຼີລໍ ກໍຕ້ອງປັບ ຕ້ອງ ໂດຍ ແຕ່ງໃຫ້ມັນງາມຫັ້ນນະ. ຄັນບໍ່ມີອີ່ຫຼີກໍນີ້ແຫຼະ ຄັນໜອງລາວຄືເກົ່ານີ້ນະ. ຄັນໜອງມັນປຸກບໍ່ໄດ້ຫັ້ນຕິ ນ້ຳມັນຖ້ວມ. ຖ້ວມແຮງບໍ່ຫາ ເວລາຖ້ວມ? ຖ້ວມແຮງ. ຖ້ວມຮອດໃສລະ? ອັນຝົນໃຫຍ່ກໍຮອດຫຼັງໃຫຍ່. ຮອດຫຼັງໃຫຍ່ພຸ້ນ. ໂດຍ. ປ້າ ປີນັ້ນຮອດທາງ ລົດຈົນໄປບໍ່ໄດ້. ແຕ່ຝັ່ງນັ້ນມັນບໍ່ຖ້ວມເນາະ. ໂດຍ. ບໍ່ຈັກແນວຊິເວົ້າແຫຼະ ຄັນວ່າເວລາ ວ່າໄດ້ ຄັນວ່ານ້ຳຖ້ວມຢູ່ນີ້ ຊິປຸກຢູ່ນີ້ມັນ ຈັ່ງໃດ ຄັນເຮົາຊິປຸກສູງໆອີ່ຫຼີ ສ້າງເສົາມາແບບ 5-6 ແມັດພຸ້ນ. ເຮັດຕໍ່ເອົາແມ່ນບໍ່? ແບບຕໍ່ເອົານະ. ທາງລ່າງເປັນເສົາດິນ ມັນກໍບໍ່ໄດ້ອີກ ເພາະວ່າດິນມັນບໍ່ໄດ້ໝັ້ນຄົງປານໃດເດ້ ດິນນີ້ນະ. ມັນຈັກມັນຊິສຸດຍາມໃດເນາະ. ຢ້ານມັນເຈື່ອນ. ເຈື່ອນ ເຈື່ອນ. ຢ້ານມັນເຈື່ອນນະ. ຈັ່ງໃດ ຄັນວ່າເຮົາຊິສັ່ງອັນດິນມາຖົມ ອັນນີ້ເບິດ ຖົມກໍບໍ່ໄດ້ອີກ ເພາະວ່າຄອງນ້ຳນີ້ ມັນບໍ່ໄດ້ດອກພີ່ນ້ອງເອີຍ ຢູ່ນີ້ນະ. ວ່າມີແຕ່ວ່າໃຫ້ບັກຫຼ້າເພິ່ນ ໃຫ້ອັນວ່ານ້ອງເພິ່ນໄປຫາເລາະຖາມເບິ່ງໃນບ້ານໃນຫຍັງນີ້ ເບິດສ່ຳນັ້ນບໍ່ຫຳ ທີ່ວ່າແບບວ່າເຮົາຊິຊື້ນີ້? ໂດຍ. ມີເທົ່າສ່ຳນັ້ນນະບັດນີ້ນະ. ໂດຍ. ໝ່ອງອື່ນບໍ່ມີແລ້ວ? ບໍ່ມີ. ມີກໍພຸ້ນແຫຼະ ໃກ້ເຮືອນນ້ອງມາຍ ນ້ອງເພິ່ນວ່າບໍ່ຢາກໄປຢູ່ບ້ານອື່ນ. ກໍບໍ່ຕິເພິ່ນ. ແມ່ນ. ເວົ້າງ່າຍໆຊະ ແບບວ່າ ກໍຖາມວ່າໄກກັນບໍ່ ມັນກໍບໍ່ໄດ້ໄກກັນ ແຕ່ວ່າມັນ ເຮົາໄປ ຄົນລະໝູ່ບ້ານແຫຼະເນາະ. ມັນບໍ່ມີພີ່ນ້ອງຢູ່ຫັ້ນ. ໂດຍ ບໍ່ມີພີ່ນ້ອງຢູ່ຫັ້ນບໍ່ຫຳ? ບໍ່ມີ. ຄັນຄືໄປຢູ່ຫັ້ນບັດ ມັນບັດຈັ່ງໃດຢູ່ເນາະ ມັນບໍ່ຄັກໃນໃຈບໍ່? ໂດຍ. ຄັນເວົ້າພື້ນວ່າທີ່ໝ່ອງໂຮງຮຽນບັດ ສົມມຸດບັດມີຄົນຕາຍ ມີແຮງມາບັດ ເອົາໄປງັນຢູ່ຂ້າງເຮືອນກໍບໍ່ຢາກຢູ່ຄືກັນ ແຕ່ວ່າ ບໍ່ກ້າຢູ່ ຢູ່ບໍ່ໄດ້ອີກເນາະ. ໂດຍ. ຢູ່ຫັ້ນນັ້ນຄືຄັນບໍ່ມີນະ ບໍ່ເອົາດີກວ່ານະ ນ້ອງລາວເວົ້ານະ ແມ່ນບໍ່ຫຳ? ໂດຍ. ບໍ່ມີນີ້ບໍ່ເອົາດີກວ່າເນາະ. ໂດຍ. ເພາະວ່າຫຍັງພີ່ນ້ອງເອີຍ ຢູ່ຫັ້ນນະ ໃຜຢູ່ໃກ້ກໍມີແຕ່ຄົນຕາຍ ເວົ້າງ່າຍວ່າໃຜກໍຕາຍ ເຮືອນສີຂາວໆນັ້ນກໍມີຄົນຕາຍ ຈົນບໍ່ມີຄົນຢູ່ນັ້ນລະເນາະ. ໂດຍ. ແບບມັນເປັນດິນຮ້ອນ ດິນນັ້ນວ່າອາຖັນ ເວົ້າງ່າຍໆຊະ. ໂດຍ ໃຜໄປຢູ່ກໍຢູ່ບໍ່ໄດ້ເນາະ. ໂດຍ. ເອົາ ອັນລຸ່ມໂຮງຮຽນມາທາງເຮືອນສາວແຊພີ້ເດຊະ ເພິ່ນບໍ່ຂາຍບໍ່ຊະນ້ອງ ອັນໝ່ອງປ່າກ້ວຍນະ? ຕົວນັ້ນເຂົາບໍ່ຂາຍຄືກັນ. ຂາຍກໍແບບວ່າເຮົາໄປຖາມແນວນັ້ນນີ້ໜັກເດ້ລາຄາ ແບບວ່າຂໍແບ່ງຂໍຫຍັງຫັ້ນນະ. ໂຫດເດ້ຕິເນາະ. ໂຫດເດ້ລາຄາ. ອັນຝັ່ງທາງນີ້ນີ້ ອັນທີ່ວ່າງໆແຖວນີ້ນະ ຂອງໃຜຊະລະ? ກໍບ່ອນນີ້ດິນເຮືອນ ດິນເຂົາ. ແລ້ວເພິ່ນບໍ່ຂາຍບໍ່? ບໍ່ ຖາມແລ້ວເຂົາ ເພິ່ນວ່າຢາກເອົາໄວ້ໃຫ້ລູກຫຼານ. ເອົາໄວ້ ເກັບໄວ້ໃຫ້ລູກໃຫ້ຫຼານເພິ່ນ. ໂດຍ. ເພິ່ນບໍ່ແບ່ງໃຫ້ແດ່ບໍ່ ຈັກ 10 ຄູນ 10 ຫຍັງຊີ້ເນາະ? ໂດຍ. ພໍໄດ້ປຸກເຮືອນຫັ້ນນະ ເວົ້າງ່າຍໆຊະ. ໂອ້ ຄັນໝ່ອງນີ້ຄັນມັນບໍ່ເປັນໜອງສະນີ້ກະໂອເຄຢູ່ເນາະ. ຄືນ້ອງເວົ້າຫັ້ນແຫຼະ ເປັນໜອງສະມັນກະຄືເກົ່າ ນ້ຳມັນຖ້ວມ ຖ້ວມ ທາງດຳພຸ້ນ. ອັນຄືສົມມຸດວ່ານ້ຳມານີ້ ຄືແຖວນີ້ຊິຖ້ວມເບິດ ເຮືອນນ້ອງກໍຍັງຮອດພຸ້ນ ແຕ່ຢູ່ພີ້ມັນຊິ ນີ້ຫຍັງໄດ້ບາດນີ້ ເຂົາເອີ້ນວ່າ ຊິໄປໃກ້ນ້ອງມືປືນຫັ້ນກະໃຜຊິກ້າໄປໃກ້. ນັ່ງໜຶ້ງເຂົ້າຢູ່ດີໆ ກໍມາລອຍທາງຫຼັງ ມັນຊິບໍ່ໂທບໍ່? ເຂົາວ່າ ເຂົາຄອມເມັນມາຫາຂ້ອຍວ່າ ດີແລ້ວ ເຂົາວ່າລຸງເຮີມເຂົ້າໄປແລ້ວ ເອົາໄປເຈລະຈາໃຫ້ແດ່ ວ່າຊັ້ນວ່າ. ຂ້ອຍເວົ້າປານຂ້ອຍເຄີຍສູບມາ ຂ້ອຍວ່າເນາະ. ໄມ່ກົວໃຄພ້ອມຊົນ ວ່າຊັ້ນ. ຂ້ອຍກໍຢ້ານຄືກັນຢູ່ ບໍ່ໄດ້ບາງເທື່ອກໍໄດ້. ອ້າວ ບາງສິ່ງບາງຢ່າງກໍບໍ່ເອົານຳ ບໍ່ເອົາໄດ້ເນາະ ເຫັນວ່າກໍລູກຂ້ອຍກໍຍັງນ້ອຍໆໜຶ່ງ ເຫັນວ່າກໍຢ້ານຄືກັນໄດ໋. ຄັນຄືຊື້ຢູ່ຫັ້ນ ໂຕກໍບໍ່ກ້າໄປຢູ່ນັ້ນລະເນາະ. ໂດຍ. ເພາະວ່າຄືລາວບໍ່ ເວລາລາວເປັນຫັ້ນເປັນນີ້ມານີ້ ເວລາລາວຢາກຮ້າຍແລ້ວ ລາວບໍ່ຟັງໃຜແມ່ນບໍ່ເນາະ? ໂດຍ. ແບບວ່າບໍ່ຟັງໃຜເລີຍນະ ວ່າໄດ ແຕ່ພໍ່ແຕ່ແມ່ກໍຍັງແບບບໍ່ຢູ່ເຮືອນນະ ບໍ່ກ້າຢູ່ເຮືອນ. ແຕ່ເຈົ້າໄດ້ຕໍ່ກັບເພິ່ນນະບໍ່ ທີ່ດິນແປງໃໝ່ ໄດ້ຕໍ່ລອງກັບເພິ່ນນະບໍ່ ເພິ່ນລົດໄດ້ເທົ່າໃດເທົ່າໃດ? ບໍ່ກ້າຕໍ່ແຫຼະ ບໍ່ ແບບເພິ່ນເວົ້າສູງເກີນເນາະ. ເວົ້າງ່າຍ ເພິ່ນເວົ້າລາຄາປານນັ້ນນີ້ ເພິ່ນບໍ່ຫຼຸດໃຫ້ເຮົາຮອດ 30 ລ້ານດອກ. ໂດຍ. ໂດຍ ບັດທາງທີມງານເຮົາຕັ້ງໄວ້ແບບຢູ່ໃນຫຼັກ 20 ເນາະ. 20 ກັບ 20 ປາຍນີ້ກໍພໍສູ້ໄດ້ນະ ປະມານ 20 ລ້ານ 20 ລ້ານ 22 ລ້ານ 23 ທີ່ວ່າເຮົາເວົ້າກັນໄວ້ຫັ້ນນະ. ຕັ້ງໃຈໄວ້ດີແລ້ວນະ ປະມານ 20 ລ້ານ ພີ່ນ້ອງເອີຍ 20 ລ້ານ ເພື່ອເຊັນໃນບົງໃນບ້ານ ເຊັນເອກະສົງເອກະສານນະ ປະມານຕົກ 20 ປາຍລ້ານ. ແມ່ນ. ຄິດວ່າປະມານນີ້ນະ. ໂດຍ. ໜ້າຈະໄດ້ ແລ້ວກໍທີ່ເງິນທີ່ເຫຼືອກໍອາດຊິເຮັດແນວອື່ນໃຫ້ນ້ອງ ຊື້ເປັນໄມ້ເປັນເສົາເປັນຫຍັງແຫຼະມາໃຫ້ນ້ອງເພິ່ນເນາະ. ໂດຍ. ແຕ່ວ່າຊິວ່າແນວໃດພີ່ນ້ອງເອີຍເນາະ ຄັນເວົ້າພາສາບ້ານເຮົາກໍບຸນມີແຕ່ກຳບັງ. ໂດຍ. ເອົາຊິ ໄປສາມໝ່ອງເລີຍເນາະ ສາມໝ່ອງສີ່ໝ່ອງແລ້ວກໍຍັງແບບວ່າມັນ ບໍ່ໄດ້. ແມ່ນ ມັນບໍ່ໂອເຄຫັ້ນແຫຼະ ເວົ້າງ່າຍຊະ. ຕອນທຳອິດທີມງານຕົກລົງກັນວ່າ ຄັນໄດ້ຕົງຂ້າມເຮືອນແມ່ນ້ອງນີ້ຄືຊິຄັກວ່ານະ. ໂດຍ ແມ່ນ. ກໍເວົ້າງ່າຍວ່າພາຍພາກໜ້າໄປ ເລື່ອງຂາຍເຄື່ອງຂາຍຂອງມັນກໍຊິງ່າຍຂຶ້ນແດ່ ແບບວ່າເຮັດນັ້ນເຮັດນີ້ຂາຍກໍມັນກໍພໍຊິໄດ້ຂາຍ ມັນຕິດທາງແມ່ນບໍ່ລະ? ໂດຍ. ເອົາຫຼາດ ອັນຫຍັບຂຶ້ນໄປທີ່ວ່າງໆເທິງໆພຸ້ນເດ້ສະ ອັນຫຼາຍໆທາງນັ້ນນະ ເລີຍບ້ານຂຶ້ນໄປໜ້ອຍໜຶ່ງ ເພິ່ນບໍ່ຂາຍແບ່ງໃຫ້ໄດ້ບໍ່ເອີຍ? ບໍ່. ສວນມັນສວນຫຍັງຫັ້ນນະ? ນັ້ນມັນດິນຄົນໃນບ້ານດົງ. ອໍ ຄົນລາວ. ແຮງ ລາຄາແຮງຈຸກເລີຍຕົວນີ້. ເວົ້າບໍ່ໄດ້ເດ້ ບາງເທື່ອເພື່ອເພິ່ນເປັນ FC ເຮົາ ເພື່ອເພິ່ນເຫັນວ່າເຮົາເຮັດ ບາງເທື່ອເພິ່ນຢາກແບ່ງປັນໃຫ້ເນາະ. ຢາກ 10 ຄູນ 10 ນີ້ ຕ່າງຊອຍຫັ້ນນະເນາະ. ເວົ້າງ່າຍວ່າເພື່ອເພິ່ນນັ້ນ ອັນນີ້ ແຕ່ວ່າຂ້ອຍເຊື່ອເລີຍວ່າ ຄັນເພິ່ນມີດິນຫຼາຍປານນີ້ນະ ເພິ່ນບໍ່ອຶດເງິນ. ໂດຍ. ບໍ່ຄ່ອຍອຶດເງິນປານໃດ. ແມ່ນໆ. ອັນນີ້ເວົ້າຈາກໃຈເລີຍພີ່ນ້ອງເອີຍ. ແລະກໍອີກຢ່າງເນາະ ຄັນຊິຊື້ທີ່ອັນຕົງຂ້າມອັນເຮືອນນັ້ນວ່າ ແມ່ບັກຫຼ້ານີ້ວ່າ ລັດຖະບານເພິ່ນກໍອອກເອກະສານແຈ້ງມາແຫຼະ. ໂດຍ. ໃຫ້ຫຍັບເຂົ້າຝັ່ງອີກ ຝັ່ງລະ 5 ແມັດ. ເພາະເພິ່ນຊິປະມູນເຮັດທາງໃໝ່ແລ້ວແຫຼະ. ໂອ້ ເສັ້ນທາງເລກ 9 ເຮົານີ້ຫວາ? ແມ່ນ ໃຫ້ຫຍັບໄປອີກ. ເອື້ອຍອາລົມດີແລ້ວກໍທຸກໃຈຢູ່ຫັ້ນລະຫວາ. ຢູ່ຕິ ອຸກຢູ່ດຽວນີ້ລະຫວາ. ພໍດີເບິດເລີຍນະເຮືອນລາວ. ຮ້ານນັ້ນນະເບິດພໍດີລະຫວາ. ເບິດບ້ານດົງ ຮື້ເບິດເລີຍເດ້ ຝັ່ງລະ 5 ແມັດ. ເພາະວ່າເຂົາກໍບອກໄວ້ຕັ້ງແຕ່ 20-30 ປີທີ່ຜ່ານມາແລ້ວ. ໂດຍ. ຂ້ອຍກໍຖາມນ້ອງຫຼ້ານ້ອຍຢູ່ວ່າ ຫຼ້ານ້ອຍ ອັນວ່າເຮືອນເຈົ້າຄືບໍ່ປຸກແຄມທາງ? ເຮັດບໍ່ໄດ້ລະ ເພາະເພິ່ນບອກແລ້ວລະວ່າ. ຍັງດີແຕ່ນ້ອງຫຼ້ານ້ອຍລາວໄຫວຕົວທັນເນາະ. ໂດຍ. ລາວອັນນັ້ນ ລາວປຸກຢູ່. ຍັງວ່າຢູ່. ພີ່ນ້ອງເອີຍເນາະ ອັນນີ້ກະເສຍໃຈນຳນ້ອງມັນເດ້ ຊິໄປໄດ້ໝ່ອງໃດ ຈັກຊິພໍ້ໃສບາດທີນີ້. ແມ່ນ. ຢູ່ນຳປ່າຂ່າປ່າຂີງເທົ່ານັ້ນ ເພິ່ນບໍ່ໃຫ້ຕິຫຳ ບໍ່ແບ່ງເລີຍ. ດິນເອື້ອຍອ່ອນ ຈັກລາວຊິຂາຍຈັກ. ອໍ ດິນນ້ອງອ່ອນບໍ່ນັ້ນນະ? ລະຢ້ານລາວຂາຍ ກໍຢ້ານຜົວລາວອີກ ຜົວລາວຍັງບໍ່ມີ. ອໍ ຜົວລາວຍັງບໍ່ໄດ້ອອກມາ. ຕ້ອງ ແບບນີ້ຕ້ອງໃຫ້ນ້ອງອ່ອນໄປຄຸຍກັບຜົວລາວຢູ່ໃນຄຸກເດ້. ຕ້ອງ ແມ່ນ. ເອົາອີ່ຫຼີເດ້ ໄປຄຸຍຢູ່ໃນຄຸກກະຄືແບບໄປຖາມເບິ່ງຫັ້ນນະວ່າເນາະ ເພິ່ນຢາກຊື້ທີ່ຊື້ທາງ ບາງເທື່ອກະນ້ອງເພິ່ນອາດຊິກັບໂຕກັບໃຈໄດ້ແລ້ວກະຂາຍທີ່ໄປໄຖ່ອອກມາ. ໂດຍ. ເອົ້າ ຄັນເວົ້າເຖິງຫັ້ນນະ. ໂດຍ. ແຕ່ວ່າໂຕນີ້ກໍໂອກາດຊິ ຍາກ ຍາກ ປະສົບຄວາມສຳເລັດກໍຍາກ ພີ່ນ້ອງເອີຍ. ຍາກ. ກັບອີກຢ່າງກະ ຜົວຂອງນ້ອງອ່ອນລາວກໍບໍ່ໄດ້ແມ່ນຄົນຮ້ອຍປານໃດ. ໂດຍ. ອອກມາມີເງິນບັດແຮ່ງນຳເຂົ້າໄປບັດ ແຮ່ງໜັກນະ. ຫຼົງກ້ຳແຮ່ງບໍ່ໂທອີກບໍ່ລະ? ໄດ້ທີ່ ໄດ້ທີ່ນ້ອງເພິ່ນຊິບໍ່ຍາກອີກບໍ່ລະ? ມາຢູ່ປຸກເຮືອນຢູ່ດິນຂ້ອຍຍັງເອົາອີກແລ້ວເນາະ. ຈັກຊິວ່າແນວໃດ. ອັນຫຼັງນີ້ນີ້ ເຮືອນຂອງເອື້ອຍເຈົ້າບໍ່ ຫຼືວ່າເຮືອນຂອງອ້າຍເຈົ້າ? ຫຼັງນີ້ຫວາ? ໂດຍ. ເຮືອນອ້າຍຂ້ອຍ. ອ້າຍແທ້ໆນີ້ບໍ່? ໂດຍ. ອ້າຍແທ້ໆ. ແຕ່ວ່າເມຍລາວກໍເມືອແລ້ວ. ຮະ? ເມຍລາວກໍເມືອເຮືອນຫຼັງ. ເອົາ ເມຍລາວເປັນຫຍັງຄືເມືອ? ຈັກແຫຼະ ຜິດກັນ. ຜິດກັນ. ເມືອມື້ໃດນະ? ມື້ວານມື້ຊືນ. ຫາແຕ່ເມືອມື້ຊືນນັ້ນ. ປະມານ 4-5 ມື້ແລ້ວ. ຕອນນີ້ລາວຢູ່ຜູ້ດຽວ? ໂດຍ ຕອນນີ້ປະກັນແລ້ວ. ປະແລ້ວບໍ່? ໂດຍ ລາວເວົ້າສຳເລັດຂາດແລ້ວ. ເວົ້າກັນຕອນໃດລະ? ຄືນນີ້ລາວມາເວົ້າ. ກິນລົງອີ່ຫຍັງຮຽບຮ້ອຍ? ໂດຍ. ເວົ້າມື້ຄືນນີ້ເລີຍ? ໂດຍ. ສົດໆຮ້ອນເລີຍ? ໂດຍ. ເພິ່ນເອົານາຍບ້ານເຖົ້າແກ່ຫຍັງມາເວົ້າກັນຊີ້ບໍ່? ໂດຍ. ເບື້ອງເມຍອ້າຍຂ້ອຍກະມີເຖົ້າແກ່ໃນໂຮມ ແຕ່ເບື້ອງຂ້ອຍກະມີເຖົ້າແກ່ໃນໂຮມນາຍບ້ານ. ມາເວົ້າກັນມື້ຄືນນີ້ເລີຍ? ໂດຍ ມາເວົ້າໃນເຮືອນເຂົາ. ໂດຍ. ເອົາ ສາເຫດນັ້ນ ດຽວລຸງຂໍອະນຸຍາດຖາມ ສາເຫດເພິ່ນເປັນຫຍັງລະ ຄືເພິ່ນຄືຜິດກັນ? ສາເຫດແບບເລື່ອງລົດນີ້. ເລື່ອງລົດ? ໂດຍ ແບບລົດເຂົາ ແລ້ວກະລົດມູນພໍ່ມູນແມ່. ໂດຍ. ວ່າເມຍເຂົາຫັ້ນບໍ່ໃຫ້ອ້າຍ ບໍ່ໃຫ້ນ້ອງຢືມໄປ. ແບບຄືຊຸມເຈົ້າຊິຢືມຊິຫຍັງນີ້ບໍ່? ໂດຍ ເວລາເປັນໄຂ້ເຈັບໄຂ້ຫຍັງໄປ ກໍໄປນັ້ນໄປນີ້ ມັນບໍ່ໃຫ້. ອໍ ຄືແບບວ່າລົດນະເປັນມູນພໍ່ມູນແມ່ຂອງເຈົ້າບໍ່? ໂດຍ. ເປັນມູນພໍ່ມູນແມ່ຂອງຊຸມເຈົ້າເນາະ? ໂດຍ. ແຕ່ເວລານັ້ນນະ ຄືພໍ່ແມ່ເຈົ້ານະໃຫ້ລາວໃຊ້ເນາະ? ໃຫ້ລາວໃຊ້ ໂດຍ. ໃຫ້ລາວໃຊ້ແລ້ວບັດນີ້ແຫຼະ ເວລາຄືສົມມຸດວ່ານ້ອງຮັງລາວຈະເປັນອີກລຸ້ນ ເຈົ້າຢາກຢືມລົດນີ້ ໂດຍ ເມຍລາວນະບໍ່ໃຫ້ຢືມ. ໂດຍ. ແລ້ວອ້າຍເຈົ້າລາວກໍເລີຍບໍ່ພໍໃຈ. ໂດຍ. ບໍ່ພໍໃຈກໍເລີຍແບບຜິດຖຽງກັນມາ. ໂດຍ ແບບບໍ່ພໍໃຈ ແບບລົດມູນພໍ່ມູນແມ່ ອ້າຍນ້ອງເຂົາຢືມມັນບໍ່ໃຫ້. ອ້າຍເຈົ້າກໍເລີຍວ່າບໍ່ພໍໃຈ. ໂດຍ. ເປັນຫຍັງເຈົ້າຄືບໍ່ມີນ້ຳໃຈໃຫ້ພີ່ໃຫ້ນ້ອງຢືມ. ໂດຍ. ຮ້າຍກັນແລ້ວກໍເລີຍເມືອ. ໂດຍ ເມືອແລ້ວເຂົາວ່າ ອ້າຍຂ້ອຍຖາມວ່າບໍ່ຢາກເມືອຄືນບໍ່? ລາວວ່າບໍ່ ລາວວ່າບໍ່ ເຮັດແນວໃດກໍລາວບໍ່. ອໍ ເວົ້າງ່າຍວ່າເຮັດແນວໃດກໍບໍ່ຢາກຄືນມາ. ໂດຍ. ເຮັດແນວໃດກໍຊິປະ. ໂດຍ. ຊິຈ່າຍເງິນສ້າງຫຍັງກໍບໍ່ຢາກເມືອແລ້ວເຂົາວ່າ. ກໍລູກ ອ້າຍຂ້ອຍເອົາແຕ່ລູກ. ອັນລູກອ້າຍເຈົ້າ ຫຼານເຈົ້ານະ ຈັກປີຫຳ? ປະມານປີປາຍ. ປະມານປີປາຍ. ໂດຍ. ມື້ຄືນນີ້ກໍລາວໄຫ້ຕະຫຼອດ. ອ້າຍເຈົ້ານະ ດູລູກນະ? ໂດຍ ລູກອ້າຍ. ເພິ່ນກິນນົມແມ່ເພິ່ນບໍ່? ກິນນົມແມ່ ແຕ່ວ່າແມ່ ບັດນີ້ແມ່ເມືອປະ. ແມ່ເມືອແລ້ວເນາະ. ໂດຍ. ມື້ຄືນນີ້ກໍມາຂໍເຕົ້ານົມລູກຂ້ອຍ. ມາຂໍເຕົ້ານົມລູກເຈົ້າ. ໂດຍ. ແລ້ວກໍແບ່ງເອົານົມນຳເຈົ້າ ໂດຍ ນົມລູກເຈົ້າແລ້ວໄປກິນກ່ອນເນາະ. ໂດຍ. ຍັງດີແຕ່ວ່າມີຢູ່ນີ້ເນາະ. ຂ້ອຍກໍໄຫ້ອີຕອນເວລາ. ໂດຍ. ເອົາ ຊ່ອຍເຫຼືອກັນໄປນີ້ນະ ເຮັດໄດ້ຊະເນາະ. ບັດນີ້ຄືລາວລ້ຽງລູກຜູ້ດຽວບັດນີ້. ໂດຍ. ແລະອ້າຍເຈົ້ານະ ລາວມີລູກກັນຈັກຄົນ? ອັນ ແມ່ນຜູ້ດຽວ ແມ່ນບໍ່ ຜູ້ອຸ້ມລູກກີ້ນີ້? ໂດຍ. ບ້ານເມຍລາວຢູ່ບ້ານໃດລະ? ຢູ່ບ້ານພະລອງ. ຢູ່ພະລອງ. ໂດຍ. ຢູ່ພະລອງພຸ້ນ. ພະລອງໃນ. ພະລອງໃນພຸ້ນ. ໂດຍ. ອັນທີ່ວ່າທາງແວ່ເຂົ້າບ້ານດົງພຸ້ນນະ. ໂດຍ. ອໍ ຢູ່ບ້ານເລີຍ ບ້ານລະເຕືອງພຸ້ນ ແມ່ນບໍ່ລະ? ແມ່ນ. ໄປທາງເຂົາ ທາງຫຼັງລັດຫໍ ທາງລະເຕືອງ. ເດ້ ຫາລາວອຸ້ມລູກຢູ່ ແມ່ນບໍ່? ເຫັນຢູ່ລາວອຸ້ມມື້ວານນີ້ ຄື ເອົ້າ ວ່າຄິດໃນໃຈວ່າຜູ້ຊາຍລາວຄືອຸ້ມລູກວ່າ ແລ້ວກໍລາວ ລູກລາວກໍໄຫ້ຕະຫຼອດເລີຍເນາະ. ແມ່ນຄົນນັ້ນບໍ່? ແມ່ນ. ອັນນີ້ກໍລ້ຽງລູກ. ເມຍລາວວ່າ ເຈົ້າຢາກໄດ້ຫຍັງກໍເອົາໄປໝົດ ລາວເຫຼືອແກ່ໂຕກໍໄດ້ ເຫຼືອໂຕກໍໄດ້ ລາວຊິໄປເຮັດງານເຮັດຫຍັງອີກ ລາວວ່າເຮັດແນວໃດກໍບໍ່ເມືອຄືນ. ອ້າຍຂ້ອຍນີ້ກໍຖາມວ່າຜິດເລື່ອງຫຍັງ ເລື່ອງຫຍັງ ມີເລື່ອງຫຍັງກ່ຽວຂ້ອງກໍ ລາວວ່າໃຫ້ເຄຍໃຫ້ຫຍັງໄດ້. ຊິຍອມປ່ຽນແປງທາງນີ້ເນາະ. ໂດຍ. ແຕ່ທາງນັ້ນນະບໍ່ເອົາ. ໂດຍ. ຈັ່ງໃດກໍບໍ່ກັບມາ. ໂດຍ ບໍ່ກັບມາ. ຈັ່ງໃດກໍຊິປະຊິຮ້າງຢ່າງດຽວ. ໂດຍ. ລູກເຈົ້າຢາກໄດ້ເຈົ້າກໍເອົາໄປ. ໂດຍ. ຄືລາວຊິເມືອໂຕຜູ້ດຽວ ລາວຊິໄປເຮັດວຽກ. ໂດຍ. ຄືລາວກໍບໍ່ໄດ້ເອົາຫຍັງເມືອເລີຍ. ບໍ່ມີ. ແລ້ວເພິ່ນຢູ່ນຳກັນມາຈັກປີຊະລະບັດນີ້? ປະມານ 3 ປີນະ. ເປັນ ຈັກຊິວ່າແນວໃດນະ ບາງເທື່ອແລ້ວແບບວ່າ ຄືຢາກຫາເລື່ອງຢາກເລີກຊື່ໆແຫຼະ ຂ້ອຍວ່ານະ ແບບວ່າເລື່ອງແຄ່ວ່າ ຂະໜາດວ່າພີ່ນ້ອງຢືມລົດລາງແລ້ວ ເມຍລາວກໍບໍ່ຢາກໃຫ້ຫຍັງ ແລ້ວລາວກໍເຫດຜົນຊ່ຳນີ້ ອາດຊິມີປາກມີສຽງກັນໄດ້ ກໍຊິວ່າ ຄັນເຈົ້າບໍ່ເຊື່ອຂ້ອຍ ກໍຂ້ອຍຊິເມືອບ້ານຂ້ອຍ ປະຮ້າງກັນຊີ້ນະ ອາດຊິແບບນັ້ນແຫຼະ ຂ້ອຍວ່ານະ. ຄືເຈດຕະນາກໍຢາກເລີກກັບຜົວແຫຼະ ເພາະວ່າທາງອ້າຍເຈົ້າໄປງໍ້ກໍເພິ່ນກໍບໍ່ມາເນາະລະ. ໂດຍ. ປົກກະຕິຄັນເລື່ອງຊ່ຳນີ້ມັນກໍໃຫ້ອະໄພກັນໄດ້ເນາະ. ໂອ້ຍ ຈະຕີກັນຄຸມຕາຈົນດຳກໍຍັງໃຫ້ອະໄພກັນໄດ້. ຜົວເມຍເນາະ. ໂດຍ ຜົວເມຍຕີກັນກໍຍັງໃຫ້ອະໄພກັນ ເວົ້າງ່າຍ ລົງໄມ້ລົງມືກໍຍັງຍອມ. ພື້ນຢູ່ໂຮງບານກໍຍັງນັ້ນເນາະ. ເມຍອ້າຍຂ້ອຍນີ້ກໍມັນບໍ່ດີ ຜິດແນວໃດກໍຜິດໜ້ອຍກໍບໍ່ຢາກຮ້າຍ. ແບບວ່າຄືຄົນອາລົມຮ້າຍນະ. ຄືແບບວ່າໜ້ອຍໜຶ່ງກໍບໍ່ໄດ້ຊີ້ນະ ໜ້ອຍໜຶ່ງກໍຜິດຮ້າຍກັນຊີ້ນະ. ກໍອ້າຍຂ້ອຍກໍບໍ່ແມ່ນເວົ້າ ບໍ່ແມ່ນຍ້ອງເຂົາ ແຕ່ວ່າອ້າຍຂ້ອຍຫັ້ນຜິດກັບລາວຫັ້ນ ຜິດໜ້ອຍໆລາວກໍໄປ ລາວບໍ່ສົນ. ລາວບໍ່ອົດທົນ. ແຕ່ເມຍລາວນະ ໂດຍ ໃຈຮ້າຍ. ເວົ້າງ່າຍວ່າຄືໃຈດຳ. ໂດຍ. ຄົນຂະໜາດລູກນ້ອຍໆຍັງກ້າຖິ້ມໄປນະ. ເນາະ. ເວົ້າງ່າຍກໍຈັ່ງຊີ້ແຫຼະພີ່ນ້ອງເອີຍ ຄົນເຮົາເພື່ອມັນຊິເປັນຄອບເປັນຄົວ ເພື່ອຊິເປັນພໍ່ເປັນແມ່ຄົນນີ້ ແມ່ນ ໜຶ່ງມານີ້ຄືຫຼັກໆເລີຍກໍຄືຄວາມໃຫ້ອະໄພກັນ. ແມ່ນ. ຄັນວ່າຊິເປັນເລື່ອງໃຫຍ່ປານໃດ ຄັນວ່າໃຫ້ອະໄພໄດ້ກໍ ມັນກໍເປັນຖືວ່າເລື່ອງທຳມະດາ. ຖືວ່າເປັນເລື່ອງນ້ອຍປານໃດກໍໃຫ້ອະໄພບໍ່ໄດ້ກໍເປັນເລື່ອງໃຫຍ່. ແມ່ນໆ. ເພາະວ່າຫຍັງພີ່ນ້ອງເນາະ ບາງເທື່ອມາຮ່ວມຊີວິດນຳກັນແລ້ວ ຈັ່ງໃດນະ ມັນກໍບໍ່ແມ່ນວ່າຊິວ່າຂອງງ່າຍໆ ເພື່ອຊິມາຢູ່ນຳກັນໄດ້ປານນີ້ນະ. ຄັນວ່າເຮົາກະວ່າຢູ່ນຳກັນບໍ່ໄດ້ເດ້ ບໍ່ຕ້ອງໄປຂໍໄປແຕ່ງກັນ ມາຢູ່ນຳກັນກ່ອນ ເບິ່ງນິໄສກັນແລ້ວຈັ່ງໄປ ໃຜ ຢາກໄປທາງໃດກໍໄປແນວວ່າໄດ້ ສຳລັບຂ້ອຍນະ ຖ້າວ່າຮີດທາງນີ້ມັນບັດບໍ່ໄດ້ເນາະ ໂດຍ ເພິ່ນຢູ່ນຳກັນເນຍຕ້ອງຂໍຕ້ອງແຕ່ງ ໂດຍ ແມ່ນ ຜູ້ໃຫຍ່ຕ້ອງຮັບຮູ້ເບິດ ໂດຍ ຮີດລາວເຮົາຫັ້ນນະ ຢູ່ເຮົາ ອ້າຍຂ້ອຍກໍຄິດແຮງແລ້ວລະວ່າ ເອົາລູກເອົາໄປຫັ້ນ ໃຫ້ແມ່ລາວຫັ້ນ ຄືໄປມາຄືນ ເມືອຄືນ ຄືອັນລາວນະຊິເອົາລູກລາວນີ້ເອົາໄປໃຫ້ແມ່ ໃຫ້ເມຍລາວ ບໍ່ ບໍ່ແມ່ນ ຄວາມໝາຍເດີ ຂ້ອຍຟັງນີ້ ທາງອ້າຍລາວນີ້ເອົາລູກໄວ້ເພື່ອຢາກໃຫ້ເມຍນະກັບມາ ໂດຍ ແມ່ນ ແຕ່ເມຍຫັ້ນມັນບໍ່ໃຈອ່ອນ ມັນບໍ່ກັບ ເມຍບໍ່ໃຈອ່ອນ ອໍ ເວົ້າງ່າຍໆວ່າ ຄືອ້າຍບັກຫຼ້ານີ້ ຄືລາວນີ້ຢາກໃຫ້ເມຍກັບມານະ ແມ່ນ ຕ້ອງເອົາລູກໄວ້ ບໍ່ໃຫ້ລູກ ແມ່ນ ເມືອນຳເມຍ ແມ່ນ ກໍຢາກ ເພາະວ່າເພື່ອໄວ້ໃຫ້ເມຍນີ້ຄິດຮອດລູກ ແມ່ນ ຢາກໃຫ້ເມຍຄິດຮອດລູກ ຈັ່ງກັບມາ ໂນ້ມນ້າວໃຫ້ເມຍກັບມາຫັ້ນນະ ເພື່ອວ່າເຂົາຄິດຮອດລູກ ແມ່ນ ເພື່ອວ່າຄິດຮອດລູກ ຄັນແຮງບອກຜົວຢາກໄດ້ຫຍັງເອົາໂລດ ລູກຈະເອົາໄປໂລດ ລູກກໍເອົາໄປໂລດ. ຄິດເບິ່ງ ລູກຍັງກິນນົມຢູ່ຫັ້ນນະເນາະ ລູກຍັງກິນນົມເຈົ້າຂອງຢູ່ ກໍຍັງບໍ່ຄິດນະ ຍັງບໍ່ຄິດຮອດນະ ຖືວ່າໃຈເດັດເຕີບເດ້ ກໍຄົນເຮົາກໍ ອັນນີ້ນີ້ຄືເຂົາເຈດຕະນາ ເຂົາຢາກປະ ແມ່ນ ເຂົາຢາກເລີກລາ ເຂົາຢາກຮ້າງ ເຂົາຢາກປະຢາກຮ້າງກັນຫັ້ນແຫຼະ ເວົ້າງ່າຍວ່າເຂົາພ້ອມທີ່ຊິຖິ້ມໄປແລ້ວນະ ບໍ່ໄດ້ ເວົ້າງ່າຍຊະ ໂດຍ ພ້ອມທີ່ຊິຖິ້ມ ພ້ອມຊິເລີກຊິລາແຫຼະ ມາ 3 ປີຕິ ໂດຍ ເພິ່ນອອກເຮືອນໄດ້ຈັກປີໄດ້ຮະ? ຫາກັບປີກາຍ ຕອນນັ້ນເຮົາຍັງຢູ່ກັບແມ່ ເຈົ້າເອົາກັນໄດ້ຈັກປີໄດ້ເຈົ້າ? ເຈົ້າກັບເມຍເຈົ້າ? ສອງ ສອງ 2 ປີ ກໍໄດ້ອອກມາຢູ່ນີ້ບັດນີ້ເນາະ ໂດຍ ພີ່ນ້ອງເອີຍເນາະ ອັນນັ້ນກໍຄືເລື່ອງອ້າຍລາວ ໂດຍ ແຕ່ວ່າເລື່ອງຂອງບັກຫຼ້າເພິ່ນນີ້ໂດຍຕົງໃນເລື່ອງທີ່ດິນດອນຕອນຫຍ້າ ພີ່ນ້ອງເນາະ ແຕ່ວ່າທາງທີມງານກໍພະຍາຍາມຫາຊອກຫາໃຫ້ຢູ່ ແຕ່ວ່າມັນບໍ່ປະສົບຄວາມສຳເລັດ ພີ່ນ້ອງເອີຍ ຄັນວ່າເພິ່ນວ່າອັນທີ່ໄປເບິ່ງຫັ້ນ ຖາມຈາກຄວາມຮູ້ສຶກຂອງລຸງນະ ລຸງກໍວ່າມັນທີ່ມັນບໍ່ໄດ້ງາມ ລຸງຄິດໃນໃຈວ່າ ມື້ວານນີ້ຄັນວ່າປະມານສັກ 18 19 ລ້ານນີ້ຊິພໍຊື້ ລຸງຄິດວ່ານະເນາະລະ ເຈົ້າວ່າບໍ່ຊັ້ນນະ? ຫຼືວ່າອາດຊິ 20 ຊະ ກໍພໍຊື້ໃຫ້ນ້ອງຢູ່ຢູ່ ແລ້ວເລື່ອງຄ້ອຍເລື່ອງງຽງນີ້ເຮົາກໍຈັ່ງປັບເອົາ ໂດຍ ປັບກໍໃຫ້ມັນເປັນຂັ້ນບັນໄດເອົາຫັ້ນນະ ວ່າງ່າຍຊະ ປັບໃຫ້ມັນເປັນຂັ້ນບັນໄດເອົາ ກໍຄືດິນນ້ອງໄມ້ນ້ອງທາຍກໍມີແຕ່ ໂດຍ 10 ປາຍລ້ານນະ ໂດຍ ວ່າຊິປັບແບບນັ້ນຫັ້ນແຫຼະ ແຕ່ວ່າໄປຟັງເພິ່ນເວົ້າມາແລ້ວມັນ ລາຄາມັນແພງເກີນ ໂດຍ 50 ລ້ານ ແລະມັນຄ່ອນຂ້າງຊິແບບວ່າຜິດຫວັງໃນໜ້ອຍໜຶ່ງ ພີ່ນ້ອງເອີຍ ເຮົາກໍຢາກໃຫ້ນ້ອງເພິ່ນໄດ້ ແມ່ນ ຄັນສົມມຸດວ່າເຮົາມີເງິນເຫຼືອ ເຮົາກໍຊິຖາມຜູ້ໃຫຍ່ເພິ່ນຕໍ່ ຜູ້ໃຫຍ່ໃຈດີເພິ່ນວ່າເພິ່ນຊິໃຫ້ເຮົາຊື້ຫຍັງມາໃຫ້ນ້ອງເພິ່ນ ເປັນໄມ້ບໍ່ ເປັນເສົາບໍ່ ໂນ່ນນີ້ນັ້ນບໍ່ ແມ່ນ ເພື່ອມາ ອາດຊິສ້າງເຮືອນເຮັດຊານໃຫ້ນ້ອງເພິ່ນນັ້ນແຫຼະ ຄັນວ່າມັນໄດ້ສ່ຳໃດກໍເອົາຫັ້ນນະ ພີ່ນ້ອງເອີຍ ພໍໄດ້ໃຫ້ນ້ອງຢູ່ ມີທີ່ມີທາງຕົວເອງນີ້ກະປູກຜັກປູກຫຍ້າກິນເອົາ ບໍ່ຖືວ່າຂາຍດອກ ແຕ່ວ່າພໍໄດ້ກິນເອງເອົານີ້ແຫຼະ 50 ລ້ານມັນກໍໜັກເຕີບເນາະ ມັນຖືວ່າ ໂອ້ ສຸດໄດ ໂດຍ ສຳລັບຄົນມີກະ ໂດຍ ຄິດວ່າບໍ່ໄດ້ຫຼາຍ ໂດຍ ແມ່ນ ຈັດງານແຕ່ງກະໄດ້ຢູ່ເຂົ້າປຸ້ນຢູ່ ພໍໄດ້ລ້ຽງຄົນ ເຂົາຊິຄິດວ່າຊີ້ ຄົນມີແດ່ນະ ແມ່ນ ແຕ່ຄົນບໍ່ມີຄືນ້ອງເພິ່ນນີ້ ຫຼືວ່າ ຫຼືເຮົາຊະເອົາ ໂດຍ ເຮົາກໍວ່າມັນໂຫດໄປ ໂດຍ 50 ລ້ານນີ້ມັນກໍຕົກຢູ່ປະມານຢູ່ເກືອບແສນບາດ ເພາະວ່າ ເງິນເດືອນຂ້ອຍ 2-3 ເດືອນຍັງບໍ່ຮອດ ໂຢ ຢ່າວ່າແຕ່ເຈົ້າເຖາະ ຂ້ອຍກໍຄືກັນຫັ້ນແຫຼະ ມັນ ເອົາ ກະເສຍໃຈນຳເນາະ ສຳລັບດິນດອນທີສາມ ກະຖືວ່າ ໂດຍ ຜິດຫວັງ ໂດຍ ອີກເຊັ່ນເຄີຍ ພີ່ນ້ອງເອີຍ ແຕ່ວ່າລາຍນະ ແຕ່ວ່າບໍ່ໄດ້ນະ ເສຍໃຈນຳ ໂດຍ ແຕ່ລຸງນີ້ສູ້ຕໍ່ໄປ ໂດຍ ສູ້ຕໍ່ໄປຫຼາຍ ດຽວກໍພໍ້ ເສຍໃຈໂຕທີ່ບໍ່ໄດ້ໂຕນີ້ ບໍ່ ຂ້ອຍບໍ່ເສຍໃຈ ເພາະວ່າເຂົາຂາຍແພງ ນັ້ນແຫຼະ ບໍ່ຊື້ດອກ ດຽວເຂົາຊື້ໄປເຂົາກໍຊິລວຍ ຊື້ໄປ ຜິດຫວັງຫັ້ນນະວ່າ ຜິດຫວັງແລ້ວ ວ່າຊິໃຫ້ນ້ອງເພິ່ນໄດ້ດິນ ໂດຍ ຕອນທີສາມນີ້ກະ ບໍ່ໄດ້ ຄິດວ່າຊິໄດ້ ກະວ່າຊິບໍ່ມີບັນຫາຫຍັງເນາະ ກະທີ່ດິນນ້ອງເພິ່ນກະວ່າຢູ່ໄດ້ຢູ່ຫາ ແຕ່ວ່າລາຄາມັນໂຫດເນາະ ກະ ໂດຍ ສູ້ຕໍ່ໄປ ສູ້ຕໍ່ໄປລະເອີຍ ບໍ່ເປັນຫຍັງດອກ ເຮົາບໍ່ຊື້ ເງິນກໍຍັງຢູ່ຄືເກົ່າ ແມ່ນບໍ່ລະ? ແມ່ນ ບໍ່ຊື້ກໍເງິນກໍຢູ່ຄືເກົ່າ. ແມ່ນ. ອັນນີ້ຄືຄວາມຈິງພີ່ນ້ອງເອີຍ. ແມ່ນ. ບໍ່ໄດ້ເທື່ອນີ້ກໍຜູ້ ເດືອນໜ້າກໍວ່າກັນໄປ. ມັນຊິມີຄົນທີ່ຢາກຂາຍນະ. ຄັນເຮົາພ້າວວ່າ 50 ລ້ານກໍເອົາ ກໍມັນກໍໂຫດໂພດພີ່ນ້ອງເອີຍ. ມັນຄືວ່າ ເບິ່ງໄປກ່ອນ ເນາະ. ໂດຍ ເຮົາທີມງານໃຫຍ່ຢູ່ ຄືບໍ່ມີ ອີຫຍັງເຂົາເອີ້ນ ຈະປະສິດທິພາບແທ້. ໂດຍ. ຄືແພງປານນັ້ນກໍຍັງຊື້ຢູ່. ເພິ່ນເວົ້າມາສ່ຳໃດກໍເອົາຕິ. ເພິ່ນເວົ້າມາສ່ຳໃດກໍເອົາ. ເວົ້າງ່າຍກະ ເຮົາກໍໃຫ້ມັນມີຄ່າແດ່ຫັ້ນນະ ໃຫ້ມັນມີສັກສີແດ່. ເພິ່ນເວົ້າຫຍັງມາເຮົາກໍຊິຍອມ ເວົ້າຫຍັງມາຊິຂາຍເທົ່າໃດກໍເອົາ. ເພິ່ນຄິດວ່າທາງທີມງານນີ້ມີເງິນພ້ອມນະ. ໂດຍ. ຢາກເວົ້າເທົ່າໃດກໍເຮົາຕ້ອງຊື້ນະ ເພິ່ນຄິດວ່າຈັ່ງຊັ້ນນະ. ແຕ່ວ່າມັນບໍ່ແມ່ນເດ້ ເພິ່ນກໍວ່າ ເວົ້າງ່າຍໆ ເງິນຜູ້ໃຫຍ່ເພິ່ນ ເພິ່ນກໍຫາດ້ວຍນ້ຳພັກນ້ຳແຮງເພິ່ນ ເຫື່ອໄຄໄຫຼຍ້ອຍເພິ່ນ ເພິ່ນຊິໄດ້ເຮັດວຽກເຮັດງານຄືກັນ. ແຕ່ວ່າເພິ່ນເຫັນແລ້ວເພິ່ນກໍ ຢາກຊົດຢາກຊ່ອຍ. ບໍ່ແມ່ນວ່າຊິ ຄົນອັນວ່າຊ່ວຍເຫຼືອນີ້ ເພິ່ນເຂົ້າມານີ້ ເຮົາຕ້ອງເວົ້າແພງໆ ຄັນຂາຍໃຫ້ຄົນທຸກຄົນຍາກຈັ່ງລາຄາໜຶ່ງ. ເພິ່ນຄິດວ່າເຮົາມີເງິນ. ຂ້ອຍກໍເວົ້າງ່າຍກໍຄືແບບວ່າ ຄັນເຂົາຊ່ອຍໃຜນີ້ຕ້ອງສຳເລັດທຸກຄົນ ຕ້ອງມີເຮືອນມີຊານທຸກຄົນ ອີຫຍັງຊີ້ນະ ບໍ່ໄດ້ ມັນ ມັນເປັນໄປບໍ່ໄດ້. ມັນຄວາມຄິດຂອງເພິ່ນ. ໂດຍ. ແຕ່ວ່າຄືເຮົານະ ມັນເປັນໄປບໍ່ໄດ້. ທຸກຢ່າງນະມັນຂຶ້ນຢູ່ກັບຜູ້ໃຫຍ່ເພິ່ນ ພີ່ນ້ອງເອີຍ. ມັນ ຄັນຊິວ່າ ໂອ້ຍ ແພງກໍແພງເດ້ ເຮົາມີເງິນຄົບຢູ່ ຊື້ໃຫ້ນ້ອງມະນຸດກະ ມັນກໍບໍ່ໄດ້ ຮັກສາທີ່ວ່າເພິ່ນຫາເງິນຫາທອງເພື່ອເພິ່ນຊິມາຊ່ວຍເຫຼືອໄດ້ນີ້ກໍບໍ່ແມ່ນເລື່ອງງ່າຍ. ໂດຍ. ເພາະສະນັ້ນກໍເຮົາກໍຫາໝ່ອງຖືກເອົາ. ໂດຍ. ບໍ່ມີເດືອນນີ້ເດືອນໜ້າເຮົາກໍຈັ່ງວ່າກັນ ບໍ່ມີເດືອນໜ້າເຮົາກໍເດືອນຕໍ່ໄປ. ໂດຍ. ເງິນກໍບໍ່ໄດ້ຫາຍໄປໃສ. ແມ່ນ. ແມ່ນບໍ່ລະ? ແມ່ນ. ຕູບນ້ອງມັນກໍພໍຢູ່ຢູ່. ເອົ້າ ຈັ່ງໃດເບິດຝົນນີ້ກໍຢູ່ໄດ້. ເບິດເທົ່ານັ້ນແຫຼະ ຄັນວ່າບໍ່ມີອີ່ຫຼີຫຼໍກໍເອົາ ຫາຊື້ໄມ້ຊື້ຕອກໃຫ້ນ້ອງເພິ່ນເຮັດໝ່ອງໃໝ່ ເຮັດເທົ່ານັ້ນແຫຼະ ແມ່ນບໍ່ລະ? ຕໍ່ເຕີມໃຫ້ມັນດີກວ່າ ເກົ່າ ຕໍ່ເຕີມໃຫ້ມັນດີກວ່າເກົ່າ ໃຫ້ມັນສູງຂຶ້ນກວ່າເກົ່າ. ຄັນວ່ານັ້ນຕົກແລ້ງມາ ຄັນເງິນເຫຼືອເທົ່າໃດຖົມເອົາ ນັ້ນກໍເດີນເຈົ້າກັນບໍ່ຈາມ ຂອງແມ່ເຈົ້າເວົ້າທາງໃດ? ບໍ່ແມ່ນ ຄ່ານີ້ ຄ່າຄັນພາຍນີ້ເລີຍ. ຕາຍ ພີ່ນ້ອງເອີຍ. ອັນນີ້ ໝ່ອງໜອງນີ້ແມ່ນເນາະ. ບໍ່ ສະຈຸເນາະ ຊື້ທໍ່ມາໃສ່ນີ້ ຊື້ທໍ່ມາໃສ່ແລ້ວເຮົາຖົມນີ້ກະກວ້າງຂຶ້ນມານີ້ ເຮົາກໍຕັດອອກເຮັດໄດ້ຊະ. ຖົມກະຈັກຊິເອົາດິນມາໃສ່ຖົມ. ອ້າວ ຊື້ເອົາ ເຮົາຊື້ທໍ່ມາໃສ່. ຈັກຊິເຂົ້າມາທາງໃດອີກ. ມ້າງເອົາເຮືອນກະ ມ້າງເຮືອນພຸ້ນ. ເອົ້າ ເວົ້າໃຫ້ນ້ອງເພິ່ນບໍ່ຄຽດຊີ້ເດ້ພີ່ນ້ອງເອີຍ. ເວົ້າງ່າຍ ຄົນຢາກໄດ້ກໍຢາກໄດ້ ໃຈຊິຂາດຄືກັນແຫຼະ ແຕ່ຄົນທີ່ຊື້ໃຫ້ກໍນີ້ ສູ້ໆຕໍ່ໄປເນາະ ຫາ ສູ້ຕໍ່ໄປພວກຫຼານເອີຍ. ດິນດອນຕອນຫຍ້າໝ່ອງໃໝ່. ໂດຍ. ມີແຕ່ວ່າບໍ່ໄດ້ມີຫຍັງນະ ປອບໃຈແລ້ວ ມີແຕ່ມາມ່າແລ້ວໄປຕົ້ມກິນໃຫ້ອີ່ມທ້ອງເດີຫຼ້າເດີ. ອ້າວ ບໍ່ໄດ້ ບໍ່ມີຫຍັງມື້ນີ້. ບໍ່ເປັນຫຍັງ ບໍ່ມີກໍນ້ອງເພິ່ນຮູ້ຈັກຢູ່ດອກ. ໂດຍ. ເພາະວ່າເຮົາກໍບໍ່ມີຄືກັນ ກໍມື້ນີ້. ເອົາ ຈັ່ງໃດກໍສູ້ໆເນາະ. ສູ້ໆບັກຫຼ້າເອີຍ. ໄປ. ໂດຍ. ສຳລັບຄລິບນີ້ກໍໄປລະພີ່ນ້ອງເອີຍ. ເຮັດຈັ່ງໃດມັນຫາເຕັມທີ່ຂອງທີມງານແຫຼະ. ເອົາແມ່ໄມ້ເຈົ້ານັ້ນ. ເຕັມທີ່ແຫຼະພີ່ນ້ອງເອີຍ. ຈັກໜ່ອຍນີ້ກໍເຂົ້າບ້ານດົງນີ້ກໍໄປຊື້ມອງ ໂດຍ. ຕຶກປານີ້ນ້ອງໆກໍບໍ່ກິນ. ໂອ້ ໂອ້ ປາເຊ ນ້ຳເຊຂຶ້ນຄັກເລີຍ. ບໍ່ໄດ້ຫຼາຍເດ້ ເພິ່ນປ່ອຍບໍ່ລະ ເພິ່ນປ່ອຍປາບໍ່? ປ່ອຍ. ໂອ້ ບໍ່ມາ ລຸກມາມື້ນັ້ນນະ ຂຶ້ນມາພີ່ນ້ອງ ເປັນແຜ່ນ ເປັນແຜ່ນຢູ່ ປາມັນຊິໂຕໄດ້ຫຼາຍ. ມີແຕ່ວ່າລຸງຊິໄປກ່ອນເດີຫຼ້າເດີ. ໂດຍ. ສູ້ໆ ຫຳ ສູ້ໆ. ໂດຍ. ບໍ່ໄດ້ຊື້ມື້ນີ້ກໍມື້ໜ້າ ພີ່ນ້ອງເອີຍ. ບໍ່ໄດ້ ຫາສຽມມາກົນຂ່າໄປຫາຕົ້ມໄກ່ກິນເຮົາບັດນີ້. ເຮືອນໜອງຫົວພຸ້ນແລ້ວ. ຊື້ ໂອ້ ໄກ່ລາວຫາຊິລ້ຽງນີ້. ບໍ່ວ່າຊິເອົາໄກ່ນ້ອງເພິ່ນຕົ້ມ ເຫັນວ່າກໍເຮົາກໍເອົາໄກ່ນຳຕະຫຼາດຕະລີແຫຼະຕົ້ມເນາະ. ໄກ່ຫັ້ນກໍຊື້ກໍໂທ້ ສ່ຳຜິດກັບຜູ້ໃຫຍ່ເພິ່ນພຸ້ນແຫຼະເນາະ. ຊ່າງເວົ້າຫຼາຍ ຜູ້ໃຫຍ່ເພິ່ນໃຫ້ລ້ຽງ ບັດເຈົ້າຂອງຊິໄປຕົ້ມກິນ. ເອົາເນາະ ພີ່ນ້ອງ ເວົ້າບໍ່ຢາກໃຫ້ນ້ອງເພິ່ນຄຽດເລີຍພີ່ນ້ອງເດີ. ຈັ່ງໃດກໍຕິດຕາມເບິ່ງຕໍ່ໄປພີ່ນ້ອງເອີຍ. ຈັ່ງໃດເຮົາກໍຫາເບິ່ງໄປເລື້ອຍໆ ມັນບໍ່ມີກໍເຮັດຈັ່ງໃດຊະເນາະພີ່ນ້ອງເນາະ. ມີແຕ່ວ່າສຳລັບຄລິບນີ້ລຸງກໍຂອບບຸນຂອບຄຸນຫຼາຍໆ ພີ່ນ້ອງ. ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງ. ບາຍບາຍ ສະບາຍດີເດີ.